ສະບາຍດີທຸກຄົນ, ມື້ນີ້ເຮົາຊິໄປຫາອ້າຍເພັດນ້ຳໂຂງ. ໄປຫາເພິ່ນຢູ່ໃສ? ຄ້າຍມວຍ ສ ມະນີໂຄດ. ສ ມະນີໂຄດ. ກໍຍັງບໍ່ຮູ້ວ່າຄ້າຍມວຍເພິ່ນຢູ່ໃສ. ເບິ່ງຢູ່ໃນເຟສບຸກເພຈ ແມ່ນຢູ່ບ້ານໂຊກຄຳ. ດຽວເຮົາຈະໄປຊອກເບິ່ງທຸກຄົນ. ຖ້າໄອເດຍໄປເຈີອ້າຍເພັດນ້ຳໂຂງ ແລ້ວໄອເດຍຈະໃຫ້ອ້າຍເພັດນ້ຳໂຂງເຮັດຫຍັງໃຫ້ເກາະ? ໃຫ້ອ້າຍເພັດນ້ຳໂຂງເຊັນນວມໃຫ້. ອໍ ເຊັນນວມໃຫ້. ໂອເຄ ກຳລັງເດີນທາງໄປ. ດຽວຕິດຕາມໄປນຳກັນວ່າ ກໍບໍ່ຮູ້ຄືກັນວ່າຄ້າຍມວຍເພິ່ນຢູ່ໃສເນາະ. ດຽວຮອດບ້ານໂຊກຄຳ ດຽວເຮົາຈະຖ່າຍອີກເທື່ອໜຶ່ງ. ໂອເຄ ໂອເຄ ບາຍ. ໂອ້ ຍັງບໍ່ໄດ້ປິດຄລິບ. ເວົ້າຫຍອກຊື່ ໆ. ເວົ້າຫຍອກບໍ? ໂອເຄ ໄອເດຍຮູ້ສຶກຈັ່ງໃດ ຈະໄດ້ໄປເຈີອ້າຍເພັດນ້ຳໂຂງ? ດີໃຈ. ດີໃຈບໍ? ໄອເດຍມັກບໍ? ໄດ້ເບິ່ງລາວຊົກບໍ? ເບິ່ງ. ເບິ່ງຢູ່ໃນຢູທູບບໍ? ຊົກກະວັນໄຊນ້ອຍ. ຊົກກະວັນໄຊນ້ອຍບໍ? ໃຜຊະນະ? ອ້າຍເພັດນ້ຳໂຂງຊະນະ. ວັນໄຊນ້ອຍໂດນ ເປັນຮອຍ. ເປັນຮອຍເລີຍ. ກັບຕາເບື້ອງຂວາ. ແມ່ນບໍ່? ອ້າຍເພັດນ້ຳໂຂງເຮັດ. ເຮົາຍັງບໍ່ຮູ້ວ່າມັນຢູ່ຈຸດໃດເນາະ, ແຕ່ວ່າຫຼັກໆເລີຍເຮົາຈະໄປຕັ້ງຕົ້ນຢູ່ທີ່ເຝີຕົ້ນຕານທຸກຄົນ. ຫາກະຮອດຮ້ານປີ້ງງົວສຳເລັດ, ສຳເລັດງົວປິ່ນ. ສຳເລັດ. ໂອ້ ພຸ້ນນະ ໜ້າຈະເບິດເປັນໂຕລະ. ເຮົາຈະໄປຕັ້ງຫຼັກຢູ່ເຝີຕົ້ນຕານກ່ອນທຸກຄົນ. ຈາກເຝີຕົ້ນຕານແລ້ວກະໜ້າຈະເຂົ້າຮ່ອມນັ້ນແຫຼະ ເພາະວ່າຮ່ອມຕົວນັ້ນເປັນຮ່ອມບ້ານໂຊກຄຳເນາະ. ດຽວເຮົາຈະໄປຊອກໆເບິ່ງແຖວນັ້ນ. ມາແຕ່ຕົ້ນຕານເນາະ, ແຕ່ຕົ້ນຕານແລ້ວກະມາເຈີສີ່ແຍກ ແລ້ວມາຊື້ອີກ ເຫັນຕົ້ນຕານລະແມ່ນເພິ່ນວ່າ. ເອີ ຕົ້ນ ໂອ້ ນີ້ໆໆ ຕົ້ນຕານ ນີ້ໆ ຕົ້ນຕານ ນີ້ເຫັນບໍ່ ຕົ້ນຕານ. ຕົ້ນຕານ. ເອີ ຕົ້ນຕານ. ຫຼືວ່າເຂົ້າທາງນີ້ຫວາ? ໂອ້ຍ ຄ້າຍມວຍ ຄ້າຍມວຍ ສ ມະນີໂຄດ. ຢູ່ໃສນໍເດຍ? ອ້າຍເພັດນ້ຳໂຂງຊ່ວຍແດ່. ອ້າຍເພັດນ້ຳໂຂງຊ່ວຍແດ່. ຊ່ວຍຂ້າແດ່. ແມ່ນບໍ່ວະ? ແມ່ນບໍ່? ຄ້າຍໆຢູ່ເດ້ເນາະ. ເອີ ຄ້າຍໆເດ້ ເປັນຮ້ານອອກໄປນະ. ເອີ ຄ້າຍໆຢູ່ເດ້. ໜຶ່ງ ສອງ ສາມ ຕຶດ ຕຶດ ໂອ້ ແມ່ນແທ້ໆເດຍ. ຄ້າຍມວຍ ສ ມະນີໂຄດ ຮອດແລ້ວ. ນັ້ນ ສຽງໃຜນະ? ຈັກ ມີສຽງໃຜ? ດຽວໆໆ ໃຜ? ເພັດນ້ຳໂຂງບໍ? ບໍ່ແນ່ໃຈວ່າແມ່ນບໍ່. ເອີ ເພັດນ້ຳໂຂງ ຮອດແລ້ວ. ນີ້ ແມ່ນບໍ່? ແມ່ນບໍ່? ແມ່ນບໍ່ເດຍ? ສຽງບໍ່? ແປັບໆໆ ສ່ອງເບິ່ງກ່ອນ ສ່ອງເບິ່ງກ່ອນ. ດູເພັດນ້ຳໂຂງ ທາງໃນ ສະບາຍດີ ສະບາຍດີ. ເພິ່ນເປີດຢູ່ຫວາ? ອີກ 4 ໂມງເຄິ່ງນະ ອ້າຍເລີ່ມເປີດ. ໂອ້ ຕອນນີ້ແມ່ນນັກກິລາຊ້ອມ. ໂອ້ ແມ່ນຫວາ? ພໍດີອັນນ້ອງເພິ່ນນັ້ນ ຢາກມາໃຫ້ອັນເພັດນ້ຳໂຂງເຊັນນວມໃຫ້. ອໍ ເຊັນບໍ່? ໂດຍ ໄດ້ບໍ່? ໂດຍ ລາວກຳລັງຊ້ອມຢູ່. ເຊັນຊື່ໆບໍ່? ແມ່ນໆ ເຊັນນວມໃຫ້ເພິ່ນ. ໂດຍ ໄດ້ຢູ່ຫວາ? ໂດຍ ໄດ້. ຫຼືວ່າລົບກວນເພິ່ນບໍ່? ແຕ່ວ່າຖ້າລາວຊ້ອມແລ້ວກ່ອນນະ. ຖ້າກໍໄດ້. ໂດຍ ໄປຖ່າຍຢູ່ໃນ ໂອ້ ໂອ້ ມາຫາເພັດນ້ຳໂຂງຄັ້ງແລກ. ດຽວ ຮູ້ສຶກຈັ່ງໃດ? ດີໃຈ. ເພິ່ນເຮັດຈັ່ງໃດ? ດຽວເຮັດເບິ່ງ ເຮັດແບບ ອໍ ຊອກເດ້ ຊອກເປັນຈັ່ງໃດ? ໂອ້ ແບບນີ້ເລີຍແມ່ນບໍ່? ອ້າຍເພິ່ນເຮັດນະ. ໜຶ່ງ ສອງ ຟັນເປາະ. ເອີຍ ຟັນ. ໂອເຄ ແລ້ວກໍເຂົ້າ. ເປັນຈັ່ງໃດ ໄດ້ເຫັນແລ້ວເພັດນ້ຳໂຂງ? ເຫັນແລ້ວ. ເຫັນແລ້ວ ອ້າຍເພັດນ້ຳໂຂງ. ເຫັນແລ້ວ. ດຽວໄດ້ເຫັນອ້າຍເພັດນ້ຳໂຂງລະ ຮູ້ສຶກຈັ່ງໃດ? ດີໃຈ. ດີໃຈ. ແຕ່ວ່າເຮົາຖ່າຍບໍ່ໄດ້ຕອນເພິ່ນຊ້ອມ ເພາະວ່າເພິ່ນບໍ່ໃຫ້ຖ່າຍຕອນເພິ່ນຊ້ອມ. ໂອເຄ ເຮົາຊິຖ່າຍຫຍັງ ເຮົາຕ້ອງຂໍອະນຸຍາດເພິ່ນກ່ອນ. ໂອເຄ ໂອເຄ ຖາມເພິ່ນວ່າຖ່າຍໄດ້ບໍ່? ຖ່າຍບໍ່ໄດ້ເຮົາກໍບໍ່ຖ່າຍ. ໂອເຄ ໂອເຄ ອັນເວລາເພິ່ນເປີດຈິມຫັ້ນແມ່ນ 4 ໂມງເຄິ່ງເດີທຸກຄົນ. ບໍ່ແມ່ນ 3 ໂມງ. ຈັກໜ້ອຍຄົນຊິອອກມາຊ້ອມຫຼາຍບໍ່? ຈັ່ງໃດກໍມີຄົນມາເຂົ້າຍິມ ບາງຄົນມາກໍອອກກຳລັງກາຍເດ້. ເຮັດຈັ່ງໃດແດ່? ຂໍສົກທ້ອງ. ຂໍສົກທ້ອງໃຜ? ອ້າຍເພັດນ້ຳໂຂງ. ຊິຂໍສົກທ້ອງອ້າຍເພັດນ້ຳໂຂງແດ່. ລາວຊິໃຫ້ສົກບໍ່ນໍ? ຢ້ານວ່າ ມີແຕ່ເວົ້າຄຳນີ້ແລ້ວແຫຼະ ລາວໄດ້ຍິນແລ້ວນະ ຢ້ານລາວແທງເຂົ້າໃສ່ຫົວ. ຂໍເພິ່ນກ່ອນເດີ ຂໍອ້າຍເພັດນ້ຳໂຂງກ່ອນເດີ ເພາະວ່າເຮົາບໍ່ຢາກລົບກວນເພິ່ນ ເພາະເພິ່ນຕ້ອງຝຶກເກັບຮ່າງກາຍເພື່ອຈະໄປຊົກໃນໄຟຕໍ່ໄປ. ໂອເຄ. ໂອເຄ. ຂ້າງຫຼັງຊື່ໆ ລູກ. ໂອເຄ. ນີ້ ເອີຍ ຕັ້ງກາດ ຕັ້ງກາດ. ເຕະ ມາ ແຮງ ແຮງມາ ສາມບາດ ສາມບາດ ໄວໆ ໜຶ່ງ ສອງ ສາມ ຊ້າຍມາສາມ. ຍັງ ຍັງ. ຊ້າຍມາສາມບາດ ມາ ໜຶ່ງ ໂອເຄ ພັກ. ເຫັນບໍ່ ກາດຢູ່ຕະຫຼອດເລີຍ. ກາດຂຶ້ນ ກາດຂຶ້ນກ່ອນ ແຂນຂຶ້ນ ເຕະມາ ແຂນຂຶ້ນ ເຕະ ອີກ ອີກ ຕົງ ຕົງ ເຂົ້າ ເຂົ້າ ແຂນຂຶ້ນ ແຂນນີ້ຂຶ້ນ ເຂົ້າ ເຂົ້າ ສອກ ສອກ ຂາບໍ່ຕ້ອງຍໍລົງ ບິດຊື່ໆ ບິດຊື່ໆ ສອກ ແຂນຂຶ້ນ ສອກ ຂາບໍ່ຕ້ອງກ້າວອອກ ກ້າວມາທາງໜ້າ ສອກ ກ້າວມາທາງໜ້າ ສອກ ກ້າວຂ້າງໜ້າ ດຽວ ມາ ບິດ ບິດປາຍຕີນຫຼັງອີກ ປາຍຕີນຂ້າງຫຼັງບິດຂຶ້ນ ບໍ່ຕ້ອງບິດຫຼາຍ ບິດໜ້ອຍດຽວ ເຂົ້າ ເຕະ ເຕະ ຕົງ ໜຶ່ງ ສອງ ໜຶ່ງ ສອງ ແຮງໆ ແຮງໆ ໄວ ຖອຍຫຼັງໄວ ຖອຍຫຼັງ ຖອຍຫຼັງ ຕົງ ອຶບ ຕົງ ອຶບ ຢຽບ ຢຽບ ເບິ່ງພີ້ ເບິ່ງຢູ່ພີ້ ຢຽບ ຂາດີໆ ຢຽບ ຕົງ ໜຶ່ງ ສອງ ຕົງ ຫຼົບ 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 ບໍ່ຕ້ອງເອົາແຂນຂຶ້ນ ຫຼົບ ຫຼົບ ຕົງ ນີ້ ພັກກ່ອນ ພັກ ພັກ. ເອົາຢູ່ຕິນີ້ ເອົາຢູ່ ບໍ່ຫຼາຍເສັ້ນ. ໂອ້ ນີ້ບໍ່ແຈ້ງເນາະ. ແມ່ນ ຟຶດ ອັນນີ້ມັນເປັນຟຶດລຶບໄດ້ນະ. ຖືກນ້ຳຊິບໍ່ລຶບບໍ່ນີ້? ແມ່ນ ຕ້ອງໄດ້ເກັບໄວ້ເລີຍແຫຼະຕົວນີ້ ບໍ່ໄດ້ໃຊ້ເລີຍຕົວນີ້ເນາະ. ຂອບໃຈແດ່ ຂອບໃຈແດ່. ນົກງາມເລີຍ. ບາຍບາຍທຸກຄົນ ມື້ໜ້າຊິພາມາໃໝ່ເດີ. ຝາກກົດໄລກົດແຊໃຫ້ແດ່.